ສະຖາບັນວັດທະນະທຳ ແລະ ທ່ອງທ່ຽວ ໄດ້ເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ເພື່ອຍົກລະດັບຄວາມຮູ້ດ້ານທິດສະດີການເມືອງໃຫ້ແກ່ພະນັກງານນຳພາຄຸ້ມຄອງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມິຖຸນາ ທີ່ສະຖາບັນວັດທະນະທຳ ແລະ ທ່ອງທ່ຽວ ໂດຍການເປັນປະທານຂອງສະຫາຍ ດາວສະຫວັນ ເຄືອມີໄຊ ກຳມະການຄະນະປະຈຳພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ການເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ໃຫ້ພະນັກງານນຳພາຄຸ້ມຄອງຂອງບຸກຄະລາກອນວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຳນວນ 40 ສະຫາຍ ໃນໄລຍະ 70 ວັນ, ເລີ່ມແຕ່ວັນທີ 24 ມິຖຸນາ ຫາວັນທີ 19 ຕຸລາ 2025. ສຳມະນາກອນຈະໄດ້ສຶກສາຄົ້ນຄວ້າວິຊາປັດຊະຍາມາກ-ເລນິນ, ວິຊາເສດຖະສາດການເມືອງມາກ-ເລນິນ, ວິຊາລັດທິສັງຄົມນິຍົມວິທະຍາ, ການເມືອງວິທະຍາ ແລະ ສັງຄົມສາດ, ແນວຄິດໄກສອນ ພົມວິຫານ, ການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ວິຊາພື້ນຖານການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ, ວິຊາປະຫວັດສາດພັກ ແລະ ກໍ່ສ້າງພັກ, ວິຊາບັງຄັບ ແລະ ຫົວຂໍ້ອື່ນໆ ພ້ອມກັບຂຽນບົດລາຍງານຈົບຂັ້ນ. ການຮ່ຳຮຽນທິດສະດີການເມືອງ ແມ່ນມີຄວາມໝາຍຄວາມສຳຄັນຫຼາຍທີ່ສຸດຕໍ່ກັບພະນັກງານນຳພາຄຸ້ມຄອງຢູ່ແຕ່ລະຂົງເຂດວຽກງານ, ເປັນຕົ້ນແມ່ນພະນັກງານນຳພາຄຸ້ມຄອງ ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ສ້າງທັດສະນະຫຼັກໝັ້ນທາງດ້ານການເມືອງໃຫ້ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີພື້ນຖານທາງດ້ານທິດສະດີການເມືອງໃນລະດັບຂັ້ນຕົ້ນ. ການຮ່ຳຮຽນທິດສະດີການເມືອງຍັງເປັນວຽກງານທີ່ສຳຄັນຍຸດທະສາດໃນການສ້າງຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳຂອງພະນັກງານ ໃຫ້ມີຄວາມສາມາດໃນການຕີລາຄາບັນຫາ, ໄຈ້ແຍກ, ວິເຄາະບັນຫາຢູ່ຂະແໜງການ, ເປັນເສນາທິການໃຫ້ແກ່ການນຳຢູ່ຂັ້ນທີ່ຕົນສັງກັດ, ມີຄວາມສາມາດໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ປຸກລະດົມຂົນຂວາຍກໍ່ສ້າງຮາກຖານການເມືອງຢູ່ທ້ອງຖິ່ນ ແລະ ມີຄວາມອົດທົນຜ່ານຜ່າຄວາມຫຍຸ້ງຍາກ, ເຮັດຫຼ້ອນໜ້າທີ່ທີ່ພັກ ແລະ ປະຊາຊົນມອບໝາຍໃຫ້.